ເຈົ້າ ສະບາຍດີເນາະ. ນີ້ແມ່ນອົ້ນຍາດອ້ອຍເນາະ ການກິນອ້ອຍຂອງອົ້ນ. ໂອ້ຍ ຍາດອ້ອຍໄດ້ນີ້ແຫຼະ ອົ້ນກິນອ້ອຍນີ້ແຫຼະ. ການຢູ່ບໍ່ໄດ້ພໍ ນີ້ຫຼອຍນີ້ ກິນແລ້ວກິນນີ້ ນີ້ ນີ້ ນີ້ແມ່ນອົ້ນເນາະ ອົ້ນທີ່ວ່າເຮົາລ້ຽງໄດ້ 2-3 ປີເນາະ ແຕ່ເກີດລູກ ເກີດລູກແລ້ວ. ໂຕນີ້ແມ່ນລູກນ້ອຍຂອງເພິ່ນເນາະ ກໍເກີດໄດ້ເດືອນປາຍ ອາຍຸເດືອນໜຶ່ງກັບ 3 ມື້. ມັນຈະມືນຕາຢູ່ໃນລະຫວ່າງ 25 ຫາ 27 ວັນເນາະ. ດຽວນີ້ຈະໄດ້ຫ້າໂຕເນາະ ຈະໄດ້ຫ້າໂຕ ອົ້ນເຜືອກ. ແມ່ນີ້ກໍມີຢູ່ຫ້າໂຕ. ມັນເກີດຢູ່ວັນທີ 20 ເນາະ ທີ 20 ເດືອນ 9 ວັນທີ 20 ເດືອນ 10 ກໍຈະເປັນເດືອນໜຶ່ງ ແຕ່ນີ້ຍັງບໍ່ຮອດວັນທີ 20 ນີ້ອີກ ຍັງອີກມື້ສອງມື້ເນາະ ກໍຮອດວັນທີ ໄດ້ເດືອນໜຶ່ງ ແຕ່ວ່າເພິ່ນຈະມືນຕາແລ້ວເດ້. ອັນນີ້ແມ່ນເພິ່ນມານເນາະ ນ້ອງອົ້ນຖືພາ ເອີຍ ຫາຍ ຖືພາເດ້ ນີ້ກໍຖືພາເນາະ 5 ໂລ 5 ໂລປາຍ ໂຕນີ້ກໍ ເພິ່ນຫວງຮັງເນາະ ຫວງຮັງ ການຫວງຮັງເດ້. ເຮີ້ຍ ເຮີ້ຍ ອົບບໍ່ເຮີ້ຍ ອົບຊິໄປອີເລີດ. ຫາຍ ນີ້ເພິ່ນຖືພາແລ້ວນີ້ໄດ໋ ເພິ່ນຖືພາແລ້ວ ຕຸ້ງຕຸ້ງຕຸ້ຍ ຕຸ້ງຕຸ້ງຕຸ້ຍ ຄລິບເກົ່ານະ ລົງຄລິບເກົ່ານັ້ນແຫຼະ. ໄປຫາກິນເນາະ ເພິ່ນຖືພາ ຕຸ້ງຕຸ້ງຕຸ້ງ ເປັນແລ້ວບໍ່? ຖືພາແລ້ວ. ນ້ອງອົ້ນ ນ້ອງອົ້ນຄົນຮູ້ນີ້ ນ້ອງອົ້ນຄົນຮູ້. ໂອ້ ບໍ່ໄດ້ກິນເງິນໂທລະສັບເລີຍ ເອົາເລີຍເພື່ອນ.